ຫຼັງຈາກຄົນເຂົ້າກັນແລ້ວກໍມາເທໃສ່ຖ້ວຍທີ່ເຮົາກຽມເລືອດໄວ້ເນາະ. ໂອ້ ຕົກພີ່ນ້ອງ. ມາທຸກຄົນ ບາດນີ້ຮອດຂັ້ນຕອນແຕ່ງເລືອດແປງພີ່ນ້ອງນີ້ ໂຕນີ້ເຮົາຂົ້ວມາແລ້ວ. ມາ ຈາກນັ້ນເຮົາກໍປະສົມເຄື່ອງເນາະ ຫອມທີ່ເຮົາກຽມໄວ້ ທີ່ເຮົາຊອຍໄວ້ ມາປະສົມເຂົ້າກັນ. ແລ້ວກໍຄົນພີ່ນ້ອງ. ປະສົມແບບນີ້ເນາະ ໃຫ້ມັນເຂົ້າກັນ. ຫຼັງຈາກເຮົາປະສົມເນາະ ປະສົມຫອມອີ່ຫຍັງເຂົ້າກັນແລ້ວ ບາດນີ້ເຮົາກໍມາໃສ່ຕາມຖາດ. ບາງຄົນເຂົາກໍແຕ່ງໃສ່ຖາດເນາະ ແຕ່ມື້ນີ້ຈະມາແຕ່ງໃສ່ຖ້ວຍເນາະ ໃສ່ຖ້ວຍນ້ອຍແນວນີ້ ໃສ່ຖາດມັນບໍ່ໝົດພີ່ນ້ອງ. ຈາກນັ້ນເຮົາກໍເອົາເຄື່ອງທີ່ເຮົາອັນນັ້ນເອົາລົງ. ຈະລົງກໍແບ່ງໃຫ້ສະເໝີເນາະພີ່ນ້ອງ ແບ່ງໃຫ້ສະເໝີກັນ. ມາ ຈາກນັ້ນເຮົາກໍມາປຸງເລືອດພີ່ນ້ອງນີ້ ປຸງເລືອດ ດຽວຊິກອງໃສ່ຖ້ວຍໂຕນີ້. ດຽວຊິຟອງເນາະ ເຮົາຊິຟອງເອົາກ່ອນ. ໂອ້ ເລືອດຕົກ ຕົກ ຕົກ. ນີ້ ຫຼັງຈາກເຮົາຜອງໄດ້ແນວນີ້ ເຮົາເບິ່ງ ມື້ນີ້ຊິແຕ່ງສູດໜຶ່ງສອງ ພີ່ນ້ອງເນາະ. ສູດໜຶ່ງສອງກໍຄວາມໝາຍວ່າຖ້າເດືອດເນາະ ເດືອດໃນໜຶ່ງຖ້ວຍ ເຮົາກໍຈະເອົານ້ຳໃສ່ສອງຖ້ວຍ ພີ່ນ້ອງເນາະ. ນີ້ ມັນໄດ້ຢູ່ສ່ຳນີ້ເນາະ. ຫຼັງຈາກນັ້ນກໍມາເທໃສ່ຊາມໂຕນີ້ ເຮົາຜອງໃສ່ນີ້ ນີ້ ດຽວຈື່ວ່າເລືອດເຮົາຢູ່ປະມານນີ້ເນາະ. ດຽວຈື່ເຮົາກະເອົາ ສູດໜຶ່ງສອງມື້ນີ້ ພີ່ນ້ອງ. ແລ້ວກໍເຕີມນ້ຳລົງໄປເນາະ ເອົາສອງຖ້ວຍ ພີ່ນ້ອງ ນີ້ ສູດໜຶ່ງສອງ. ຈາກນັ້ນເຮົາກໍຄົນ ພີ່ນ້ອງ ຄົນໃຫ້ມັນເຂົ້າກັນ. ຫຼັງຈາກຄົນເຂົ້າກັນແລ້ວກໍມາເທໃສ່ຖ້ວຍທີ່ເຮົາກຽມເລືອດໄວ້ເນາະ. ໂອ້ ຕົກ ພີ່ນ້ອງ. ໂອ້ຍ ຕົກ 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 ໂອ້ຍ ໂອ້ຍ. ຈາກນັ້ນກໍຄົນໜ້ອຍໜຶ່ງ ພີ່ນ້ອງ ຄົນໃຫ້ມັນເຂົ້າກັນ. ແລ້ວກໍປະໄວ້ເນາະ ປະມານ 5 ນາທີມັນກໍເປັນເນາະ. ສ່ຳນີ້ພີ່ນ້ອງ ສູດເຮັດເລືອດແປງເນາະ. ຖ້າໃຜເບິ່ງແລ້ວຍັງບໍ່ເຂົ້າໃຈກໍສາມາດຄອມເມັນເນາະ ເຂົ້າມາໄດ້ ດຽວຊິບອກລາຍລະອຽດອີກເທື່ອໜຶ່ງ. ເອົາ ສຳລັບຄລິບນີ້ຈົບສ່ຳນີ້ພີ່ນ້ອງ. ເຂົ້າມາແລ້ວກໍຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈເດີ. ດຽວພົບພໍ້ກັນໃໝ່ຄລິບໜ້າ. ສຳລັບຄລິບນີ້ໄປກ່ອນ ສະບາຍດີ.